າຍດີຍາມເຊົ້າໆ ພີ່ນ້ອງ, ຕອນນີ້ກໍເປັນເວລາ6 ໂມງ 30 6 ໂມງເຄິ່ງເນາະ, ແຕ່ວ່າແດດກໍບໍ່ທັນໄດ້ອອກດອກພີ່ນ້ອງເອີຍ. ຊິໄປຣີວິວໜໍ່ໄມ້ໃຫ້ພີ່ນ້ອງເບິ່ງເນາະ, ແມ່ໄປຂຸດສັບເອົາໜໍ່ໄມ້. ໂອ້ຍ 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 ໄປທາງຫຼັງ. ບອກແລ້ວ ຝົນຕົກໜໍ່ໄມ້ອອກ. ສາມສີ່ມື້ແລ້ວກໍສັບ ສາມສີ່ມື້ແລ້ວກໍສັບໜໍ່ໄມ້. ມື້ນີ້ບໍ່ມີແດດ ຄຶ້ມໆ ເມກຫຼາຍເນາະ ຄືຝົນຊິຕົກ. ໜ້າຖ້າແຫຼະ ໃສ່ເສື້ອດອງດີແດງ ປິດໄວ້ອີກ. ມັນອອກນະ ນີ້ພີ່ນ້ອງ ອັນນີ້ ນີ້ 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 ສາມອັນ. ອັນບັກໃຫຍ່ ບັກໃຫຍ່ ແຫ້ງໆ ເນາະ ກໍນະ ອອກເສີຍ. ກໍນັ້ນເດ ເບິ່ງກໍນີ້ກ່ອນ. ຫັກບໍ່? ເບິ່ງ ຫັກດູເທິງໆ ບໍ່ຫັກບໍ່? ຫັກເດີ ສັບໂອນສັບ. ບໍ່ ສັບໂລດ. ມັນກໍຄ່ອຍເຫັນເນາະ. ອວດໂລດ. ໂອ້ຍ ອ່ອນ ເຫັນປາຍມັນ. ອັນນີ້ກໍທີສອງເນາະ. ຮອດຍາມເຂົາກໍເປີດຫາ. ກໍທີສອງ. ມັນຫາຍ ຢາກໃຫ້ຊື້ສົ່ງ ກິນໄດ້ຍາມຕຸໝູ່ໄປ ໂຕໄປຊື້. ສອງ ໝູເຈົ້າ. ສອນສອງ ນີ້ພີ່ນ້ອງ ມັນຍັງນ້ອຍຢູ່ເນາະ ທາງລຸ່ມນະເດ້. ນີ້ ບໍ່ພາວເອົາ ເພິ່ນວ່າ. ນີ້ ອັນນີ້ນີ້ ໃຫ້ມັນໃຫຍ່ກ່ອນ ມີການແບບຈົ່ງ ຈົ່ງໃຫ້ມັນໃຫຍ່. ອັນນີ້ເຄືອເຂົ້າຫໍ່ເດີພີ່ນ້ອງ ເວລາອັນຜູ້ໃດມີລູກ ເອົາລູກອອກນົມເນາະ. ບົວລະເພັດ ບົວລະເພັດ ກໍຊິໃຫ້ອັນທຸບໆ ນີ້ເດ້ ທຸບໆ ແລ້ວກໍໃສ່ອັນຈຸກ ໃສ່ອັນນັ້ນເນາະ ຫຼືວ່າເຊົາຈຸກ ເຊົາຫຍັງ ເຊົາແບບແວ້ ດູດແວ້ດູດຫຍັງ ແລ້ວກໍທຸບໃສ່ໃຫ້ມັນຂົມໆ ເດີ. ເດັກນ້ອຍບາງຄົນກະບໍ່ກິນອີກເລີຍ ບາງຄົນຜູ້ໃດມຶນໆ ແດ່ກໍບໍ່ຢ້ານ. ໄປ ເບິດແຫຼະ. ຫຼັງຈາກທີ່ລັກໜໍ່ໄມ້ແລ້ວ ກໍໃບ້ຄາກໍເລີຍເນາະ ບໍ່ມີການແບບເຊື່ອງອີກ. ເວົ້າຫຍອກເນາະພີ່ນ້ອງ. ອັນນີ້ກໍຂອງລຸງນີ້ເດ້ ນີ້ກໍເຮືອນລາຊາວ ອັນນີ້ຢູ່ທາງຫຼັງເຮືອນ ອັນນີ້ກໍເຮືອນລຸງ. ທາງນັ້ນກໍຟັງເພງຕັ້ງແຕ່ເຊົ້າ. ສາວຫົງກໍເບິ່ງແມ່ໃບ້ກ່ອນ ລວມທັງໝົດກໍໄດ້ແກງໜ່ວຍໜຶ່ງເທົ່ານັ້ນ ໄດ້ແກງກິນຄາບໜຶ່ງ. ໄມ້ລ້ຽງນ້ອງ ມາແລ້ວຈັ່ງອີ່ພໍ່ເຂົ້າມາແລ້ວໃຫ້ລາວມາຕັດ ຕັດເອົາຈັກລະ ອັນນັ້ນ ຕັດເອົາລຳມັນໄປຝັງໄວ້. ຕອນນີ້ປູກຫຍັງກໍງາມເນາະ ເພາະວ່າຝົນຕົກ. ຫົວ. ມັນເດີນກ່ອນ ອັນນີ້ກໍອອກ. ໄປຝັງ ໄປປູກໄວ້ ປູກຍາມນີ້ແລ້ວກໍປີໜ້າກໍໄດ້ກິນ. ເຂົາບໍ່ປູກກໍບໍ່ໄດ້ກິນຈັກເທື່ອລະ. ກໍໜໍ່ໄມ້ ອັນນີ້ບໍ່ອອກເລີຍ ມັນບໍ່ແມ່ນໜໍ່ໄມ້ລ້ຽງນ້ອງ ມັນເປັນໜໍ່ໄມ້ໂຈດ ໜໍ່ໄມ້ບົງ. ມີແຕ່ກະຕູດກະຕີດ ແຕ່ມັນບໍ່ຄ່ອຍຢາກງາມເນາະ. ອູ້ ພີ່ນ້ອງ ຄຸຍຂີ້ລໍນີ້ ນີ້ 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 ຜູ້ໃດດຸໆ ເຂົາເຈົ້າກໍຂຸດຂາຍເນາະ ນີ້ ມັນກຳລັງຊິໃຫຍ່. ອັນສາວຫົງເຫັນຢູ່ໃນຕະຫຼາດນັ້ນໃຫຍ່ແລ້ວບາງໂຕນະ ຈົນເປັນປີກເນາະ ແຕ່ວ່າມັນຊິຢູ່ ມັນຊິອີກແບບໜຶ່ງ ແມ່ນເຂົາລ້ຽງເອົາບໍ່? ນີ້ ເຫັດກໍເລີ່ມອອກແລ້ວເດ້ ເຫັດຂີ້ເບືອ. ໄປ ເມືອບັດນີ້ກໍໄດ້. ນີ້ ໂອ້ ຄຸຍຈິລໍນີ້ ຝົນຕົກ ໂຕນີ້ມັນເປັນຄຸຍເກົ່າ ແລ້ວຝົນຕົກແລ້ວມັນຄວັດອອກມາໃໝ່ເນາະ. ອັນນີ້ຄຸຍໃໝ່. ແຖວນີ້ຫຼາຍໆ ແຕ່ເກົ່າ. ມາໄປຢູ່ເຮືອນຕໍ່. ອື່ນເພາະວ່າເຂົາບໍ່ຢູ່. ເອີ ມັນກໍບໍ່ໄປຄູ່ມື້ດອກ ຍາກນາຍຂອງ ພາໄປກໍລົບກໍໄດ້. ຊິໝົກເອົາເດີ ມັນຊິສຸກເອົາລົງຢູ່ຫັ້ນມື້ອື່ນ 8 ຄ່ຳມື້ນີ້. ບໍ່ແມ່ນ 15 ບໍ່ແມ່ນ? ອ້າວ ແຮມ 8 ຄ່ຳມື້ນີ້ ແຮມຢາກເບິດຫັ້ນນະ ບໍ່ຈັກວ່າ. ຄິດວ່າຊີ້ນໃຫຍ່ 15 ກໍເປັນ. ກໍພີ່ນ້ອງ ສຳລັບຄລິບນີ້ກໍຂໍຈົບໄປພຽງສ່ຳນີ້ເນາະ. ຂາວຈັ້ວເລີຍ ໄດ້ຫຼາຍເຕີບ ສົດໆ. ຍັງປາດຸກຕົວໜຶ່ງ ຕົວໜຶ່ງກູແກງໃຫ້ເຂົາ.